ມີດນີ້ເຮົາສຽບໄວ້ ຮູ້ວ່າຊິປູກໄດ້ຫຼືບໍ່ ຂ້ອຍຢ້ານມັນຕາຍ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ວັນນີ້ຂ້ອຍກະເຂົ້າໄປຕັດດອກແຄມຄືເກົ່າ ແລະ ວັນນີ້ເຮົາອອກກະຄ່ອນຂ້າງຊ້າ ແດດກະອອກແລ້ວ. ໂອເຄ ແຕ່ທຸກຄົນສາມາດຕິດຕາມການອອກຕັດດອກແຄມຂອງເຮົາໃນວັນນີ້. ເຮົາໄປຕັດກະແມ່ນເຮົາໄປຕັດບ່ອນເກົ່ານີ້ແຫຼະ. ຖ້າວ່າເຮົາອອກແຕ່ເຊົ້ານີ້ກະຢ້ານມັນປຽກ ນ້ຳໝອກນີ້ເຕັມ ມັນຕິດຕາມໃບຫຍ້າ. ອີກຢ່າງຊ່ວງນີ້ກະເປັນຊ່ວງລະດູໜາວ. ທາງໄປສວນນີ້ກະຮົກແຮງພີ່ນ້ອງເອີຍ. ນີ້ ຕອນນີ້ກະຮອດສວນໝາກເຜັດ ແຕ່ວ່າໝາກເຜັດນີ້ມັນເບິດລະດູແລ້ວ ຫຼືວ່າເບິດຍາມນີ້ ເຫຼືອແຕ່ໝາກເຂືອ. ໂອ້ ມີໝາກ ຈັກໜ້ອຍນີ້ເຮົາຊິຫຼົກເອົາເມືອ ເພາະວ່າເຮົາບໍ່ຄ່ອຍໄດ້ມາແຫຼະ ສວນໂຕນີ້ ກະເລີຍໄດ້ຫຼົກເອົາມາປູກໃກ້ໆບ້ານ. ໝາກອຶນີ້ມັນຕາຍເບິດແຫຼະ ມີແຕ່ເຮົາຊິຍ່າງຂຶ້ນໄປຕັດເລີຍ. ເຮົາຍ່າງຂຶ້ນກະຮອດບໍລິເວນແຮ້ວທີ່ພໍ່ເຮັດໄວ້ ມີແຕ່ເຮົາຊິເລີ່ມຕັດເລີຍ. ນີ້ ດອກແຄມ ແຕ່ວ່າຕອນເຮົາຕັດນີ້ແມ່ນຈະບໍ່ໄດ້ຖ່າຍ. ຕອນນີ້ເຮົາຕັດດອກແຄມກະສຳເລັດລຽບຮ້ອຍ ມີແຕ່ເຮົາຈະຍ່າງເມືອ. ແຕ່ວ່າຕອນນີ້ນີ້ ເຮົາຍັງຊິຂຶ້ນໄປເອົາອີກ ຢູ່ເທິງອີກ ເພາະວ່າເຮົາກອງໄວ້ ເຮົາແບກເມືອບາດດຽວນີ້ບໍ່ໄດ້. ຕອນນີ້ກໍເວລາ 12 ໂມງຫຍັງແລ້ວ ເພາະວ່າເຮົາມາວັນນີ້ນີ້ ເຮົາໄດ້ເອົາລົດມານຳ ໄຄແນ່ຢູ່ ຈຶ່ງບໍ່ໄດ້ແບກເມືອຮອດບ້ານ. ເຮົາແບກແຕ່ນີ້ຮອດເສັ້ນທາງຖະໜົນກະໄດ້ຂີ່ລົດແລ້ວ ກໍເລີຍໄດ້ອອກເມືອແຕ່ນີ້ນີ້ 12 ໂມງ. ມີແຕ່ເຮົາຊິຂຶ້ນໄປເອົາຢູ່ເທິງອີກ ເຮົາປະໄວ້ສອງບ່ອນ. ນີ້ບ່ອນໜຶ່ງເຮົາປະໄວ້ ແຕ່ວ່າເຮົາຈະໄປເອົາຢູ່ເທິງ ແລ້ວກະມາໄວ້ບ່ອນດຽວ ຈຶ່ງແບກເມືອເລີຍ. ນີ້ ຢູ່ນີ້ອີກບ່ອນໜຶ່ງ ມີແຕ່ເຮົາຊິແບກເມືອເລີຍ ແລ້ວກະມາປະໄວ້ບ່ອນດຽວ ມັດໆ ຈຶ່ງຄ່ອຍເອົາເມືອ. ນີ້ແຫຼະ ລວມທັງເບິດ ມີແຕ່ເຮົາຊິມັດ ແລ້ວກະແບກເມືອລົງສວນເລີຍ. ຮອດສວນແລ້ວນີ້ ເຮົາຈະຫຼົກກົກມະເຂືອ ມະເຂືອຍາວ ເອົາມາປູກໃກ້ໆບ້ານ. ມີດນີ້ ເຮົາສຽບໄວ້ບ່ອນເຮົາມັດນີ້ ເຮົາມັດລຽບຮ້ອຍ ມີແຕ່ເຮົາຊິແບກເມືອເລີຍ ແບກເມືອຮອດເສັ້ນທາງຖະໜົນ ຈຶ່ງຄ່ອຍເອົາຂຶ້ນລົດ. ຕອນນີ້ເຮົາກະຮອດສວນແລ້ວ ມີແຕ່ເຮົາຈະມາຫຼົກກົກມະເຂືອ ຊິເອົາເມືອປູກຢູ່ເທິງ ໄຮ່ເກົ່າ ມີແຕ່ເຮົາຊິເລີ່ມຫຼົກເລີຍ. ນີ້ ເອົາຫຼົກ ເອົາເມືອປູກ ບໍ່ຮູ້ວ່າຊິປູກໄດ້ຫຼືບໍ່ ຂ້ອຍຢ້ານມັນຕາຍ ແຕ່ວ່າເຮົາປະໄວ້ຢູ່ນີ້ກະເຮົາບໍ່ຄ່ອຍມາ ກໍເລີຍໄດ້ເອົາເມືອປູກໃກ້ໆບ້ານ ມີແຕ່ເຮົາຊິເມືອເລີຍ. ຕອນນີ້ເຮົາແບກເມືອກໍຮອດເສັ້ນທາງແລ້ວ. ກົກມະເຂືອນີ້ເຮົາແຊ່ໄວ້ ເອົາຮາກມັນແຊ່ໄວ້ໃນນ້ຳ ເພື່ອບໍ່ໃຫ້ມັນຫ່ຽວ. ມີແຕ່ເຮົາຊິເອົາລົດອອກແລ້ວກະເມືອເລີຍ. ຕອນນີ້ເຮົາເມືອກະຮອດບ້ານແລ້ວ ມີແຕ່ຈະພັກກິນເຂົ້າກິນນ້ຳກ່ອນ ແລ້ວຈຶ່ງຄ່ອຍມາປິດ ຫຼືວ່າມາລິ. ມີແຕ່ເຮົາຊິລົງກິນເຂົ້າເລີຍ ເພາະວ່າເຂົ້ານ້ຳເຂົາກະໄດ້ເຮັດໄວ້ລຽບຮ້ອຍ ແຕ່ຊິເມືອກິນເຂົ້າເລີຍ. ສຳລັບອາຫານທ່ຽງ ແກງຜັກໃສ່ຂຽດ ຈະມີຜັກອີກ ແລ້ວກະແຈ່ວ ເບິດແຕ່ສ່ຳນີ້ແຫຼະ. ມີແຕ່ເຮົາຈະລົງມືກິນເຂົ້າເລີຍ. ເຮົາກິນເຂົ້າກະລຽບຮ້ອຍ ມີແຕ່ເຮົາຈະມາລິດອກແຄມ. ເຮົາລິກະໃກ້ສຳເລັດແລ້ວ ຍັງໜ້ອຍດຽວ. ນີ້ ຕໍ່ເຮົາລິແລ້ວ ແລ້ວກະຫັ້ນອີກ ຫັ້ນແມ່ນພໍ່ກັບແມ່ເຂົາລິໄວ້ຢູ່ນີ້. ຂ້ອຍຊິລິໃຫ້ມັນເບິດໂຕນີ້ກ່ອນ ແລ້ວຈຶ່ງຄ່ອຍມາມັດ. ຖືວ່າສຳເລັດ. ພໍ່ນີ້ຈີກສົ້ງເກົ່າ ເພື່ອເອົາມາມັດດອກແຄມ. ຫຼັງຈາກເຮົາມັດແລ້ວນີ້ ເຮົາຈະມາຕາກ. ອັນນີ້ກໍຄືໂຕເຮົາເອົາມື້ວານນີ້ແຫຼະ. ຍັງບໍ່ທັນແຫ້ງ ອີກປະ ປະມານ 2-3 ມື້ນີ້ກະໜ້າຈະແຫ້ງແລ້ວ. ເຮົາຈະເລີ່ມມັດເລີຍ ມັດໄວ້ເພື່ອເອົາໄປຕາກ. ຕາກໄວ້. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມີແຕ່ເຈັດມັດ ນີ້ເຮົາມັດໄວ້ລຽບຮ້ອຍ. ທີ່ເຫຼືອນີ້ແມ່ນເຮົາມັດຕໍ່ຈັກໜ້ອຍອີກ ເພາະວ່າເຊືອກທີ່ເຮົາຈະມັດນີ້ຍັງບໍ່ພໍ.